ນີ້ກໍເຫັນເນາະ ນີ້ເຫັນຮອຍກັດຂອງເພິ່ນ ນີ້ກໍຮອຍກັດໜູເນາະ ກໍຫຼາຍຢູ່ແຖວນີ້ກໍໄດ້. ນີ້ກໍເປັນຄວາຍ ຄວາຍໜູ ຄວາຍເພິ່ນ ຫຼືວ່າບ້ານເພິ່ນຢູ່ນີ້ເນາະ. ນີ້ ໂອ້ ເພິ່ນຢູ່ແຖວນີ້ນີ້ຫວ່າ. ນີ້ ຊິຢູ່ແຖວນີ້ ເປັນຟອງ ນີ້ກໍໝ່ອງເພິ່ນ ໝ່ອງເພິ່ນຫາກິນເນາະພີ່ນ້ອງ. ນີ້ ໝ່ອງເພິ່ນຫາກິນ ເຮົາຊິມາດັກເບິ່ງເນາະວ່າເປັນຈັ່ງໃດພີ່ນ້ອງ ມາເລາະໆເບິ່ງ. ນີ້ເພິ່ນຫາເລາະກິນແຖວນີ້ ກໍບໍ່ຮົກປານໃດເນາະ. ອັນນີ້ບໍ່ຮູ້ວ່າເພິ່ນຍັງຢູ່ບໍ່ ຈັ່ງໃດ. ຫ້ອງນີ້ກໍເປັນຄວາຍ ຄວາຍໜູ ຫຼືວ່າບ້ານຂອງເພິ່ນ ນີ້ເພິ່ນມາຫາກິນແຖວນີ້. ພີ່ນ້ອງ ມັນຄືໂພງ ເປັນຮູເຂົ້າໄປ. ວ່າເພິ່ນຍັງຢູ່ບໍ່? ນີ້ເນາະ ເປັນໂພງ ເປັນຖ້ຳຮົກພໍສົມຄວນ. ນີ້ໜ້າຊິເປັນບ່ອນເພິ່ນຢູ່ ຍາມຄືນເພິ່ນໜ້າຊິຢູ່ແຖວນີ້ແຫຼະເນາະ. ນີ້ ນີ້ກະ ເວລານີ້ກະຄ່ອຍຄ່ຳລົງແລງ ໃກ້ຊິມືດແລ້ວເນາະ. ຕອນນີ້ກະເກືອບ 4 6 ໂມງແລງລະ. ຝຸງນົກກະບິນຊວນເຈີ້ເຈົ້າກັນຢູ່ເນາະ ຫາໝ່ອງຢູ່ໝ່ອງນອນ. ໂອ້ ທ້ອງຟ້າກະໄດ້ ບັນຍາກາດຍາມແລງ. ທາງນັ້ນກະເປັນໄຟ ຄວັນໄຟຂຶ້ນເນາະ ໄຟໄໝ້ປ່າພີ່ນ້ອງເອີຍ ໄຟໄໝ້ປ່າ. ໜ້ານີ້ກະເປັນໜ້າແລ້ງ ບັນຍາກາດພີ່ນ້ອງ. ໂອ້ໂຫ ຄວັນໄຟ ໄຟໄໝ້ ໄຟລາມປ່າ. ດຽວເຮົາກໍຈະໄດ້ອອກເນາະ ຢ້ານໄຟມາຮອດອັນນີ້ບໍ່ທັນ ຫຼືຈັ່ງໃດ. ແຕ່ບໍ່ແລງເຮົາກໍຊິມາຫາອ້ອຍໜູແຖວນີ້ລະ ລົງໄປຊົມນຳກັນພີ່ນ້ອງ. ວ່າຊິໝານຫຼືຈັ່ງໃດກະ ກົດໄລກົດຫົວໃຈ